ນະຄອນຫຼວງວຽງຈັນ ຈະໃຫ້ການຮ່ວມມືອຳນວຍຄວາມສະດວກ ເພື່ອເຮັດໃຫ້ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອມີຜົນສຳເລັດ, ຊຶ່ງເປັນໜຶ່ງໃນໂຄງການທີ່ສອດຄ່ອງກັບແຜນດຳເນີນງານແຫ່ງຊາດກ່ຽວກັບການຄຸ້ມຄອງພລາສຕິກ, ເປົ້າໝາຍເພື່ອຫຼຸດຜ່ອນປະລິມານຂີ້ເຫຍື້ອພລາສຕິກ. ທ່ານນາງ ວິໄລວອນ ຈັນທາລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ກ່າວມີຄຳເຫັນຕໍ່ກອງປະຊຸມໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ, ຊຶ່ງໄດ້ສະແດງຄວາມຍິນດີທີ່ສຸດທີ່ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເລືອກເອົານະຄອນຫຼວງວຽງຈັນເປັນພື້ນທີ່ຈັດຕັ້ງປະຕິບັດໂຄງການ. ຄືດັ່ງພວກເຮົາເຫັນບັນຫາສະພາບການຄຸ້ມຄອງມົນລະພິດ ກໍຄືການຈັດການບໍລິຫານຂີ້ເຫຍື້ອຢູ່ນະຄອນຫຼວງວຽງຈັນ, ເຊິ່ງກຳລັງເປັນບັນຫາທີ່ສັງຄົມໃຫ້ຄວາມສົນໃຈຫຼາຍ ແລະ ເລີ່ມມີຜົນກະທົບຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນ, ເປັນຕົ້ນບັນຫາການເກັບມ້ຽນຂີ້ເຫຍື້ອໃນນະຄອນຫຼວງວຽງຈັນ ເຂົ້າເຖິງປະຊາຊົນບໍ່ທົ່ວເຖິງ ໄດ້ພຽງແຕ່ 75%. ການເກັບມ້ຽນບໍ່ມີການຄັດແຍກຂີ້ເຫຍື້ອ, ຍັງມີບັນຫາການຖິ້ມຂີ້ເຫຍື້ອຊະຊາຍຕາມແຄມຖະໜົນຫົນທາງ ແລະ ດິນເປົ່າຫວ່າງ, ການຈູດຂີ້ເຫຍື້ອສ້າງມົນລະພິດທາງອາກາດ, ສະໜາມເກັບມ້ຽນຂີ້ເຫຍື້ອມີແຫ່ງດຽວ ແລະ ຍັງບໍ່ທັນມີລະບົບການຈັດການທີ່ໄດ້ມາດຕະຖານ, ເກີດມີບັນຫາອັກຄີໄພ ແລະ ໃນຕໍ່ໜ້າອາດຈະເກີດມີບັນຫານ້ຳເປື້ອນເປັນມົນລະພິດຕາມມາ. ສະນັ້ນ, ໃນໂຄງການດັ່ງກ່າວນີ້, ທາງນະຄອນຫຼວງວຽງຈັນຂອງພວກເຮົາຈະໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກໃນການກະກຽມພື້ນທີ່ໂຄງການດັ່ງກ່າວ ເພື່ອກຳນົດຂອບເຂດເນື້ອທີ່ດິນ ແລະ ສຳຫຼວດແລວເສັ້ນທາງ, ລວມທັງການເກັບກຳຂໍ້ມູນບັນຫາຕ່າງໆ, ແກ້ໄຂສິ່ງກີດຂວາງ ເພື່ອສະໜອງພື້ນທີ່ດິນໃຫ້ແກ່ໂຄງການໄດ້ຈັດຕັ້ງປະຕິບັດ, ພ້ອມທັງສະເໜີຄະນະຊີ້ນຳໂຄງການ ຄົ້ນຄວ້າກົນໄກການຈັດຕັ້ງປະຕິບັດ ແລະ ບັນດາທ່າອ່ຽງໃນສະພາບປັດຈຸບັນດ້ານການພັດທະນາ ໃຫ້ສອດຄ່ອງກັບບັນດາແຜນກິດຈະການທີ່ຈະຈັດຕັ້ງປະຕິບັດໃນຕໍ່ໜ້າ ແລະ ປະສານສົມທົບລະຫວ່າງພາກລັດ ແລະ ເອກະຊົນເຂົ້າດ້ວຍກັນ. ໂຄງການດັ່ງກ່າວໄດ້ຮັບທຶນຊ່ວຍເຫຼືອລ້າ ແລະ ທຶນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານໂລກ, ໂດຍມີຈຸດປະສົງສ້າງຄວາມເຂັ້ມແຂງໃນການຕິດຕາມ ແລະ ບັງຄັບໃຊ້ລະບຽບການໃນການຄວບຄຸມມົນລະພິດໃນປະເທດລາວ, ເພື່ອປັບປຸງການຄຸ້ມຄອງສິ່ງເສດເຫຼືອໃນເຂດເປົ້າໝາຍ, ຍົກລະດັບລະບົບການຄຸ້ມຄອງສິ່ງເສດເຫຼືອມົນລະພິດ, ປັບປຸງການໃຫ້ບໍລິການຈັດການສິ່ງເສດເຫຼືອໃນນະຄອນຫຼວງວຽງຈັນ ແລະ ການຕອບໂຕ້ຕໍ່ໄພພິບັດສຸກເສີນ. ສຳລັບກອງປະຊຸມເປີດໂຄງການແມ່ນໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ຜ່ານມາ, ໂດຍໃນກອງປະຊຸມໄດ້ຮັບຟັງການນຳສະເໜີສະພາບລວມກ່ຽວກັບການກະກຽມກິດຈະກຳໂຄງການ, ຄວາມຄືບໜ້າ ແລະ ແຜນຈັດຕັ້ງປະຕິບັດໂຄງການໃນຕໍ່ໜ້າ, ລວມທັງຂໍ້ສະດວກ ແລະ ບັນດາສິ່ງທ້າທາຍຕ່າງໆຂອງໂຄງການ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ເປັນໜຶ່ງໃນໂຄງການທີ່ສອດຄ່ອງກັບແຜນດຳເນີນງານແຫ່ງຊາດກ່ຽວກັບການຄຸ້ມຄອງພລາສຕິກ, ເຊິ່ງໄດ້ວາງເປົ້າໝາຍຫຼຸດຜ່ອນປະລິມານຂີ້ເຫຍື້ອພລາສຕິກ, ພ້ອມທັງຍຸດທະສາດ ແລະ ແຜນດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງຂອງນະຄອນຫຼວງວຽງຈັນ.